ສະບາຍດີ ບັນດາທ່ານຜູ້ນຳ ແລະ ຜູ້ບໍລິຫານທຸກໆທ່ານ. ທ່ານເຄີຍສົງໄສບໍ່ວ່າເປັນຫຍັງຫົວໜ້າບາງຄົນສັ່ງວຽກໄປແລ້ວ ລູກນ້ອງເຮັດແບບບໍ່ສົນໃຈ, ບ່າຍບ່ຽງວຽກງານ, ບໍ່ຢາກເຮັດຕາມ, ແຕ່ກັບຫົວໜ້າບາງຄົນ ລູກນ້ອງພັດເຕັມໃຈເຮັດວຽກໃຫ້ແບບທຸ່ມເທສຸດຫົວໃຈ, ບໍ່ຈົ່ມວ່າຫຍັງ? ຄຳຕອບມັນຢູ່ທີ່ສິ່ງທີ່ເຮົາຈະລົມກັນໃນມື້ນີ້, ນັ້ນຄືຄຳວ່າ ອຳນາດ ຫຼື power ນັ້ນເອງ. ໃນທາງຈິດຕະວິທະຍາການບໍລິຫານ, ອຳນາດມີຢູ່ສອງແບບຫຼັກໆ. ແບບທີໜຶ່ງຄື authority ຫຼື ອຳນາດຕາມຕຳແໜ່ງທີ່ອົງການມອບໝາຍໃຫ້ທ່ານ ເພື່ອໃຊ້ສັ່ງການ ແລະ ໃຫ້ຄຸນໃຫ້ໂທດ. ມັນປຽບສະເໝືອນຄ້ອນຕີທີ່ໃຊ້ທຸບໃຫ້ວັດຖຸແຕກ. ແຕ່ແບບທີສອງ ຊຶ່ງສຳຄັນຫຼາຍກວ່າຄື power ຫຼື ອຳນາດບາລະມີ. ສິ່ງນີ້ອົງການມອບໃຫ້ທ່ານບໍ່ໄດ້, ທ່ານຕ້ອງສ້າງມັນຂຶ້ນມາເອງ. ມັນປຽບສະເໝືອນແມ່ເຫຼັກທີ່ດຶງດູດໃຫ້ຄົນຢາກເຂົ້າມາຊ່ວຍເຫຼືອ ແລະ ເຮັດວຽກໃຫ້ທ່ານດ້ວຍໃຈ. ຖ້າທ່ານຢາກປ່ຽນຈາກການເປັນພຽງຜູ້ສັ່ງການ ມາເປັນຜູ້ນຳທີ່ນັ່ງຢູ່ໃນໃຈຄົນ, ມື້ນີ້ຂ້າພະເຈົ້າມີຫົກວິທີປະຕິບັດໃນການສ້າງອຳນາດບາລະມີມາແນະນຳໃຫ້ທ່ານນຳໄປໃຊ້ໄດ້ທັນທີດັ່ງນີ້. ຂໍ້ທີໜຶ່ງ ເບິ່ງເຫັນຄຸນຄ່າ ແລະ ຈຸດດີຂອງທີມງານ. ການສ້າງບາລະມີເລີ່ມຕົ້ນທີ່ທັດສະນະຄະຕິ. ແທນທີ່ຈະຈ້ອງຈັບຜິດ, ໃຫ້ທ່ານລອງປ່ຽນມາເປັນນັກຂຸດຄົ້ນຄຳ. ເວລາຂຸດຄົ້ນຄຳ, ເຮົາຕ້ອງຂຸດດິນຊາຍຖິ້ມຈຳນວນຫຼາຍເພື່ອຊອກຫາຄຳພຽງກ້ອນດຽວ. ກັບລູກນ້ອງກໍເຊັ່ນກັນ. ໃຫ້ໂຟກັສທີ່ຈຸດເດັ່ນ ຫຼື ສິ່ງດີໆທີ່ເຂົາເຮັດໃຫ້ເຮົາກ່ອນ. ເມື່ອທ່ານສະແດງຄວາມຊື່ນຊົມ ແລະ ໃຫ້ກຽດເຂົາຈາກໃຈຈິງ, ເຂົາຈະຮູ້ສຶກວ່າຕົນເອງມີຄຸນຄ່າ ແລະ ຈະຕອບສະໜອງກັບມາດ້ວຍຄວາມເຄົາລົບ ແລະ ເຊື່ອໝັ້ນໃນຕົວທ່ານ. ຂໍ້ທີສອງ ໃຫ້ຄວາມຊ່ວຍເຫຼືອໂດຍບໍ່ຕ້ອງລໍຖ້າການຮ້ອງຂໍ. ຫົວໜ້າທົ່ວໄປມັກຈະຖ້າໃຫ້ລູກນ້ອງຍ່າງເຂົ້າມາຫາບັນຫາ, ແຕ່ຫົວໜ້າທີ່ມີບາລະມີຈະເປັນຄົນຊ່າງສັງເກດ. ຕົວຢ່າງເຊັ່ນ, ຖ້າທ່ານເຫັນລູກນ້ອງເຮັດວຽກລ່ວງເວລາຕິດຕໍ່ກັນຫຼາຍມື້, ຢ່າຖ້າໃຫ້ເຂົາມາຈົ່ມວ່າເມື່ອຍ, ໃຫ້ທ່ານຍ່າງເຂົ້າໄປຖາມເລີຍວ່າ, ຊ່ວງນີ້ວຽກໜັກບໍ່? ມີຫຍັງໃຫ້ອ້າຍຊ່ວຍແບ່ງເບົາບໍ່? ຫຼື ຈັດຫາອຸປະກອນທີ່ທັນສະໄໝມາຊ່ວຍເຂົາ. ການໃຫ້ກ່ອນໂດຍບໍ່ຫວັງຜົນ ແລະ ບໍ່ຖ້າໃຫ້ເຂົາເອີ່ຍປາກ ຄືກຸນແຈສຳຄັນທີ່ເຮັດໃຫ້ເຂົາເກີດຄວາມເກງໃຈ ແລະ ຮັກທ່ານ. ຂໍ້ທີສາມ ຮ່ວມທຸກຮ່ວມສຸກ. ຄຳບູຮານວ່າ, ຍາມສຸກຢ່າສູ່ຊ້ອນ, ຍາມຮ້ອນຢ່າໜີໄກ. ການສ້າງບາລະມີທີ່ດີທີ່ສຸດຄືການເຮັດໃຫ້ເຫັນ. ໃນຍາມວິກິດ ຫຼື ວຽກເລັ່ງດ່ວນ, ຜູ້ນຳຕ້ອງບໍ່ນັ່ງສັ່ງການຢູ່ເທິງຫໍຄອຍງາຊ້າງ, ແຕ່ຕ້ອງລົງມາສະໜາມຮົບນຳກັນ. ຕົວຢ່າງເຊັ່ນ, ຖ້າມີໂປຣເຈັກດ່ວນທີ່ຕ້ອງເຮັດຮອດເດິກ, ການທີ່ຫົວໜ້າຢູ່ຄຽງຂ້າງ, ຊ່ວຍສັ່ງອາຫານມາລ້ຽງ ຫຼື ຊ່ວຍກວດສອບວຽກເລັກນ້ອຍນຳຫຍັງ, ມັນໄດ້ໃຈກວ່າການສັ່ງທາງໂທລະສັບຫຼາຍເທົ່າ. ນີ້ຄືການຊື້ໃຈດ້ວຍການກະທຳ. ຂໍ້ທີສີ່ ໃສ່ໃຈເລື່ອງສ່ວນຕົວດຸດຄົນໃນຄອບຄົວ. ຢ່າລົມກັນແຕ່ເລື່ອງວຽກ 100%. ມະນຸດເຮົາມີຈິດໃຈ, ບໍ່ແມ່ນເຄື່ອງຈັກ. ການສ້າງບາລະມີຄືການສ້າງສາຍສຳພັນ. ລອງຖາມໄຖ່ສາລະທຸກສຸກດິບເຂົາແດ່, ເຊັ່ນ, ລູກນ້ອຍເຊົາໄຂ້ແລ້ວບໍ່? ພໍ່ແມ່ທາງບ້ານສະບາຍດີບໍ່? ການຈື່ຈຳລາຍລະອຽດເລັກນ້ອຍກ່ຽວກັບຄອບຄົວ ຫຼື ສຸຂະພາບຂອງເຂົາ, ມັນສະແດງເຖິງຄວາມຮັກທີ່ແທ້ຈິງ. ເມື່ອທ່ານຮັກເຂົາແບບອ້າຍນ້ອງ, ເຂົາກໍຈະປົກປ້ອງ ແລະ ເຮັດວຽກໃຫ້ທ່ານແບບຖວາຍຫົວ. ຂໍ້ທີຫ້າ ໃຊ້ຄົນໃຫ້ຖືກກັບວຽກ. ການມອບໝາຍວຽກບໍ່ແມ່ນການສັ່ງການແບບໂຍນວຽກໃຫ້ແລ້ວໜີໄປ. ຜູ້ນຳທີ່ມີບາລະມີຈະຮູ້ຈັກຈຸດແຂງ, ຈຸດອ່ອນຂອງລູກນ້ອງແຕ່ລະຄົນດີ. ຕົວຢ່າງເຊັ່ນ, ຢ່າເອົາຄົນທີ່ມັກເວົ້າ, ມັກພົບປະສັງຄົມໄປຂັງໄວ້ໃນຫ້ອງເອກະສານ ແລະ ຢ່າເອົາຄົນຂີ້ອາຍໄປຢືນຕ້ອນຮັບແຂກ. ເມື່ອທ່ານມອບວຽກທີ່ເຂົາຖະໜັດ, ເຂົາຈະເຮັດວຽກຢ່າງມີຄວາມສຸກ, ມີຜົນງານທີ່ດີ ແລະ ເຂົາຈະຂອບໃຈທ່ານທີ່ເບິ່ງເຫັນສັກກະຍະພາບຂອງເຂົາ. ຂໍ້ສຸດທ້າຍນີ້ສຳຄັນທີ່ສຸດ. ບາລະມີຈະເກີດຂຶ້ນບໍ່ໄດ້ເລີຍ ຖ້າຂາດຄວາມຍຸຕິທຳ. ເວລາປະເມີນຜົນງານ, ທ່ານຕ້ອງເປັນຄືຕາສິງທີ່ທ່ຽງກົງ, ຕັດຄວາມມັກຄວາມຊັງສ່ວນຕົວອອກໄປ, ໃຫ້ເບິ່ງທີ່ຜົນງານ ແລະ ເນື້ອຜ້າແທ້ໆ, ຢ່າສອງມາດຕະຖານ. ການທີ່ລູກນ້ອງຮູ້ວ່າຫົວໜ້າເປັນກາງ ຈະເຮັດໃຫ້ເຂົາສະບາຍໃຈທີ່ຈະທຸ່ມເທເຮັດວຽກ, ເພາະເຂົາຮູ້ວ່າຄວາມດີຄວາມຊອບຈະຖືກຕັດສິນຢ່າງຖືກຕ້ອງ. ສະຫຼຸບແລ້ວ, ອຳນາດຕາມຕຳແໜ່ງທີ່ອົງການມອບໝາຍໃຫ້ທ່ານ authority ອາດຈະເຮັດໃຫ້ລູກນ້ອງເຮັດຕາມຄຳສັ່ງຂອງທ່ານ, ແຕ່ບາລະມີ ຫຼື power ຈະເຮັດໃຫ້ລູກນ້ອງມອບກາຍຖວາຍໃຈ ແລະ ເຮັດວຽກເກີນຄາດໝາຍ. ຢ່າລືມນຳເອົາຫົກຂໍ້ນີ້ໄປປັບໃຊ້. ເບິ່ງເຫັນຄຸນຄ່າ, ຊ່ວຍເຫຼືອກ່ອນຮ້ອງຂໍ, ຮ່ວມທຸກຮ່ວມສຸກ, ຫ່ວງໃຍດັ່ງຄອບຄົວ, ໃຊ້ຄົນໃຫ້ຖືກວຽກ ແລະ ຍຶດຖືຄວາມຍຸຕິທຳ. ຂ້າພະເຈົ້າຫວັງວ່າບົດຮຽນໃນມື້ນີ້ຈະເປັນປະໂຫຍດ ແລະ ເປັນແນວທາງໃຫ້ທ່ານພັດທະນາຕົນເອງສູ່ການເປັນສຸດຍອດຜູ້ນຳທີ່ລູກນ້ອງຮັກ ແລະ ສັດທາ. ຖ້າທ່ານໃດມີປະສົບການ ຫຼື ເຕັກນິກດີໆໃນການບໍລິຫານຄົນ, ສາມາດຄອມເມັນແລກປ່ຽນກັນໄດ້ຢູ່ລຸ່ມຄລິບນີ້ເລີຍ. ຖ້າເຫັນວ່າຄລິບນີ້ມີປະໂຫຍດ, ຝາກກົດໄລ, ກົດແຊ ແລະ ກົດຕິດຕາມ Subscribe ເພື່ອເປັນກຳລັງໃຈໃຫ້ເຮົາສ້າງສັນເນື້ອໃນດີໆແບບນີ້ຕໍ່ໄປ. ສຳລັບມື້ນີ້ຂໍຂອບໃຈ ແລະ ພົບກັນໃໝ່ໃນຄລິບໜ້າ. ສະບາຍດີ.